ທັກທາຍສະບາຍດີ ແລະກະສະຫວັດດີທຸກຄົນ. ມື້ນີ້ເຮົາກໍໄດ້ມາຮອດວັດມະຫາໂຊກເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ຕາມທີ່ສົມໃຈປາດຖະໜາເນາະທຸກຄົນ ເພາະວ່າບ່າວເຈຢາກມາແຕ່ດົນນານແລ້ວເນາະທຸກຄົນເນາະ. ສະຖານທີ່ ແລະ ບັນຍາກາດຂອງວັດມະຫາໂຊກນີ້ກໍຄືງາມຫູງາມຕາແຮງເນາະທຸກຄົນ ຫຼືວ່າເອີ້ນອີກຢ່າງໜຶ່ງກໍຄືສະອາດຫູສະອາດຕາເນາະທຸກຄົນ ເພາະວ່າສະຖານທີ່ເປັນລະບຽບຮຽບຮ້ອຍເນາະທຸກຄົນ. ດຽວບ່າວເຈຊິໃຫ້ໄປເບິ່ງ ຫຼືວ່າຊິພາໄປເບິ່ງບັນຍາກາດຮອບໆ ຫຼືວ່າສະຖານທີ່ເນາະທຸກຄົນ ບ່ອນຂໍພອນເນາະທຸກຄົນ ກໍຊິໜ້າຕາປະມານນີ້ເນາະ. ຈຸດໃຈກາງນີ້ກໍຊິເປັນໜອງນ້ຳເນາະທຸກຄົນ ໃຫ້ເຮົາປ່ອຍປູປ່ອຍປາເນາະທຸກຄົນເນາະ ແລະກໍຊິມີເຈດີແຕ່ລະບ່ອນເນາະທຸກຄົນ ທີ່ໃຫ້ເຮົາໄປຂໍພອນເນາະທຸກຄົນ ເພາະວ່າສະຖານທີ່ແຫ່ງນີ້ເປັນສະຖານທີ່ທີ່ຂຶ້ນຊື່ລືຊາແຮງເນາະທຸກຄົນ. ບໍ່ວ່າໃຜມາຂໍພອນກໍຖືວ່າປະສົບຜົນສຳເລັດທຸກປະການເນາະທຸກຄົນ. ບາງຄົນກໍຊິມາຂໍພອນ ບາງຄົນກໍຊິມາບະເນາະທຸກຄົນ. ຖ້າຜູ້ໃດປະສົບຜົນສຳເລັດແລ້ວກໍມາແກ້ເນາະທຸກຄົນ. ເລາະໄປເລາະມາກໍມາເຈີບ່າວຫຼ້າ ບໍ່ສົນຄຳຄົນນິນທາເນາະທຸກຄົນ. ບ່າວຫຼ້າກໍເປັນຄົນດັງອີກຄົນໜຶ່ງເນາະທຸກຄົນ ກໍບໍ່ຄິດບໍ່ຝັນວ່າເພິ່ນກໍຊິມາຂໍພອນຢູ່ບ່ອນນີ້ເນາະທຸກຄົນ. ກໍເລີຍໄດ້ມາເຈີບ່າວຫຼ້າ ເພິ່ນມາກັບເມຍເນາະທຸກຄົນ.